ສະບາຍດີເດີໝົດສູ່ຜູ້ສູ່ຄົນ. ຝົນຕົກພີ່ນ້ອງ ເກີດເຫດບໍ່ຄາດຄິດ ບໍ່ຄາດຝັນ ວ່າຊິມາໄວປານນີ້. ໂອ້ ຕື່ນຕັ້ງແຕ່ 2 ໂມງ ບ່າວເພີນກັບນ້ອງບຸນຕູ ລຸກຕັ້ງແຕ່ 2 ໂມງ ຝົນຕົກ. 2 ໂມງເດີ ດຽວນີ້ກະ 6 ໂມງ 4 ຊົ່ວໂມງແລ້ວທີ່ມາ. ໂອ້ຍ ກາຍເປັນຜູ້ປະສົບໄພໄປຊະງັ້ນ. ຍັງໄປກິນເຂົ້າ ໄຟກະດັງບໍ່ໄດ້ ໄຟກະດັງບໍ່ໄດ້ ຝົນຕົກ. ສຽງອັນ ຊາວບ້ານເພິ່ນໄປຫາປູຫາປາເນາະ ພາກັນລີ້ຢູ່ໃນເຕັນນີ້ແຫຼະ ນັ່ງຍ່ອງຍໍຢູ່ມື້ຄືນນີ້ ນັ່ງຢູ່ແບບນີ້ແຫຼະນີ້ ນອນບໍ່ໄດ້ ຝົນຕົກ. ເປັນເງິນນຳມາເລີຍ ໄປເລີຍ. ລຽບຮ້ອຍເລີຍ. ມັນກໍບໍ່ທັນເຊົາ ເຮົາກະ ມື້ນີ້ບໍ່ເຊົາງ່າຍຕິ ບໍ່ເຊົາງ່າຍດອກແບບນີ້ນະ. ເຮົາກະປະໝາດນະ ມື້ຄືນນີ້ ບ່າວເພີນກັບນ້ອງບຸນຕູປະໝາດ ບໍ່ໄດ້ພາກັນກາງຜ້າຄຸມເນາະ ບໍ່ໄດ້ເອົາຜ້າຄຸມ ຄຸມເຕັນໄວ້ ມັນກະເລີຍຝົນນ້ຳໄຫຼເຂົ້າໃນບ່ອນນອນເລີຍ ເຂົ້າໃນບ່ອນນອນເລີຍ ນອນບໍ່ໄດ້ເລີຍ ກະເລີຍຕື່ນຕັ້ງແຕ່ 2 ໂມງ ຕີ 2 ຫຼັບເກືອບຕີ 2 ໂມງ ຕື່ນມາຮູ້ສຶກວ່າຂາປຽກ ໂອ້ ແຕ່ເບິ່ງນ້ຳເຕັມເບິດເລີຍ ຮູ້ສຶກວ່າຂາປຽກແຕ່ ແມ່ນ ຕື່ນມາແລ້ວນ້ຳເຕັມເລີຍວະ ນ້ຳເຕັມເຕັນເລີຍ ກຳລັງນອນຫຼັບຝັນດີ ຄົມມາຄັກມື້ຄືນນີ້ນອນຝັນ. ໄປ ອອກໄປເບິ່ງກ່ອນ. ນີ້ບ່ອນຢູ່ບ່ອນເຊົາ ທຳອິດບ່າວເພີນກັບນ້ອງບຸນຕູນອນຢູ່ນີ້ ພາກັນນອນຢູ່ຈຸດນີ້ ພາກັນນອນຢູ່ຈຸດນີ້ແລ້ວນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມ ນ້ຳເຂົ້າເຕັນ ກະເລີຍພາກັນຍົກເຕັນຂຶ້ນມາໄວ້ເທິງໂນ້ນ ບ່ອນສູງໆ ຈຸດທີ່ສູງໆ ພີ້. ບັນຍາກາດຍາມເຊົ້າເດີນີ້ເດີ ຕອນນີ້ເວລາ 6 ໂມງ 51 ນາທີ.